ະຊຸມສ່ອງແສງວຽກງານຕິດຕາມກວດກາຂອງພັກປະຈຳໄຕມາດ 2 ແລະ ທິດທາງແຜນການປະຈຳໄຕມາດ 3 ປີ 2025 ຂອງຄະນະກວດກາພັກກະຊວງປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 27 ມິຖຸນາ 2025 ເປັນປະທານໂດຍສະຫາຍພົນຕີ ສົມວັນ ສາຍລ່ອງພາ ປະທານກວດກາພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກກົມໃຫຍ່, ຫ້ອງວ່າການ, ກົມ, ກອງ, ຫ້ອງ, ວິທະຍາຄານທີ່ຂຶ້ນກັບກະຊວງປ້ອງກັນຄວາມສະຫງົບ. ສະຫາຍພັນເອກ ສຸພັນທອງ ໄຄຍະວົງ ຮອງປະທານກວດກາພັກກະຊວງ, ເລຂາໜ່ວຍພັກຮາກຖານ, ຫົວໜ້າກົມກວດກາກວດການ ໄດ້ລາຍງານໃຫ້ຮູ້ວ່າ ຜ່ານການຕິດຕາມການຈັດຕັ້ງພັກທຸກຂັ້ນ ໄດ້ເປັນເຈົ້າການນຳເອົາແນວທາງນະໂຍບາຍຂອງພັກ, ກົດລະບຽບຂອງພັກ, ມະຕິຄຳສັ່ງຕ່າງໆ ໄປຈັດຕັ້ງຜັນຂະຫຍາຍຢູ່ບັນດາຮາກຖານພັກ, ກົມກອງວິຊາສະເພາະຂອງຕົນໄດ້ຢ່າງທົ່ວເຖິງ, ເຮັດໃຫ້ຄະນະພັກ, ສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີແນວຄິດອຸ່ນອຽນທຸ່ນທ່ຽງ, ຫ້າວຫັນປະຕິບັດໜ້າທີ່ວິຊາສະເພາະ. ບັນດາສະຫາຍສະມາຊິກພັກຍັງຮັກສາໄດ້ຄວາມເປັນແບບຢ່າງໃນການປະຕິບັດກົດລະບຽບຂອງພັກ, ມະຕິ, ຄຳສັ່ງ, ບັນດາຂໍ້ຫ້າມຕ່າງໆໄດ້ດີສົມຄວນ ເຊັ່ນ ໄດ້ນຳພາຮ່ວມຊີວິດພັກ, ເສຍເງິນບຳລຸງເປັນປົກກະຕິ, ນຳພາເປັນໝູ່ຄະນະປະຕິບັດຫຼັກການລວມສູນປະຊາທິປະໄຕ, ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງລະອຽດຈະແຈ້ງ. ໃນໂອກາດນີ້, ສະຫາຍພົນຕີ ສົມວັນ ສາຍລ່ອງພາ ໄດ້ໃຫ້ທິດຊີ້ນຳແຜນການປະຈຳໄຕມາດ 3 ປີ 2025 ໂດຍເນັ້ນໃຫ້ບັນດາຄະນະພັກແຕ່ລະຂັ້ນ ສືບຕໍ່ເພີ່ມທະວີວຽກງານຄຸ້ມຄອງນາຍ ແລະ ພົນຕຳຫຼວດໃຫ້ເຂັ້ມແຂງ, ໜັກແໜ້ນ, ປັບປຸງກົນໄກປະສານງານຂອງບັນດາອົງການເສນາທິການ ກ່ຽວກັບວຽກງານຕິດຕາມ, ກວດກາຂອງພັກ, ເປັນເຈົ້າການສະກັດກັ້ນ, ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃຫ້ວ່ອງໄວທັນການ, ໂດຍຖືເອົາວຽກງານຕິດຕາມ, ກວດກາຂອງພັກເປັນອາວຸດສຳຄັນ ເພື່ອແກ້ໄຂບັນຫາແຕ່ຫົວທີໃຫ້ແທດເໝາະກັບສະພາບການຕົວຈິງໃນແຕ່ລະໄລຍະ.